ຈົ້າຍິງໄອໂກະແຫ່ງຍີ່ປຸ່ນ ສະເດັດຢ້ຽມຢາມສະຖານທີ່ສຳຄັນຢູ່ນະຄອນຫຼວງພະບາງ. ວັນທີ 20 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໄດ້ສະເດັດໄປຢ້ຽມຊົມສະຖານທີ່ທ່ອງທ່ຽວທາງປະຫວັດສາດ, ວັດທະນະທຳ ແລະ ທຳມະຊາດ ຢູ່ນະຄອນຫຼວງພະບາງ, ແຂວງຫຼວງພະບາງ. ໃນໂອກາດສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ, ໂດຍການຕ້ອນຮັບຢ່າງອົບອຸ່ນຈາກທ່ານ ບຸນເລື່ອນ ມະນີວົງ ເລຂາພັກແຂວງ ແຂວງຫຼວງພະບາງ ພ້ອມດ້ວຍຄະນະ. ການຢ້ຽມຊົມຄັ້ງນີ້, ສົມເດັດເຈົ້າຍິງໄອໂກະ ໄດ້ຢ້ຽມຊົມບັນດາປູຊະນີຍະສະຖານທີ່ມີປະຫວັດອັນຍາວນານ, ເປັນຕົ້ນແມ່ນ ວັດຊຽງທອງ, ເຊິ່ງເປັນວັດທີ່ເກົ່າແກ່ທີ່ສຸດ ແລະ ເຄີຍເປັນວັດຫຼວງປະຈຳລາຊະວົງລ້ານຊ້າງ ທີ່ມີສະຖາປັດຕະຍະກຳແບບລ້ານຊ້າງທີ່ງົດງາມ. ນອກຈາກນີ້, ຍັງໄດ້ທ່ຽວຊົມຫໍພິພິທະພັນແຫ່ງຊາດຫຼວງພະບາງ ພະລາຊະວັງ, ເຊິ່ງເປັນສະຖານທີ່ທາງປະຫວັດສາດທີ່ສຳຄັນ ທີ່ຖືກປ່ຽນມາເປັນຫໍພິພິທະພັນໃນປີ 1976. ພ້ອມດຽວກັນນີ້, ພະອົງຍັງໄດ້ສະເດັດຢ້ຽມຢາມໂຮງໝໍເພື່ອນລາວສຳລັບເດັກນ້ອຍ ແລະ ເດີນທາງໄປທ່ຽວຊົມຕາດກວາງຊີ, ເຊິ່ງເປັນສະຖານທີ່ທ່ອງທ່ຽວທາງທຳມະຊາດທີ່ສວຍງາມ ແລະ ມີຊື່ສຽງຕື່ມອີກ. ການສະເດັດຢ້ຽມຊົມໃນຄັ້ງນີ້ ໄດ້ສ້າງຄວາມປະທັບໃຈຢ່າງສູງໃຫ້ແກ່ເຈົ້າຍິງໄອໂກະ ແລະ ຄະນະ, ເພາະເປັນຄັ້ງທຳອິດທີ່ໄດ້ສຳຜັດກັບວັດທະນະທຳ ແລະ ປະຫວັດສາດຂອງຫຼວງພະບາງ, ເມືອງມໍລະດົກໂລກແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.